ນີ້ເປັນໝາກແຕງໂມທີ່ພໍດີຄົບເດືອນມື້ນີ້ເນາະ ວ່າແບບໝາກທີ່ເຮົາປິດແລ້ວນະ ປິດແຕ່ມັນຍັງຫຼົງເຫຼືອຢູ່ ບໍ່ໄດ້ຕັ້ງໃຈທີ່ຊິຈົ່ງເນາະ ພໍດີຄົບເດືອນນີ້ໝາກສ່ຳນີ້ເລີຍ. ເປັນກິນໄດ້ທຸກຄົນເນາະ ເປັນກິນໄດ້ ແຕ່ເອົາໝາກສາມໝາກມາຝາກໃຫ້ກັບທຸກຄົນໄດ້ເບິ່ງ ວ່າໝາກໂມຢູ່ທີ່ບ້ານໜອງປາ ເມືອງຮຸ້ນ ແຂວງອຸດົມໄຊ ທີ່ທາງແຟັກ ແລະກະນ້ອງເດືອນໄດ້ມາເນາະ ໄດ້ມາເຮັດວຽກນຳທາງບໍລິສັດເພິ່ນ ປະມານນີ້ເລີຍ. ເປັນກິນໄດ໋ນີ້ ເປັນກິນໄດ໋ນີ້ ວ່າຊິຜ່າບໍ່ນີ້ເນາະ ດຽວຊິຜ່າໃຫ້ເບິ່ງເນາະ ດຽວຊິຜ່າໃຫ້ເບິ່ງ ເດືອນເອົາມີດມາໃຫ້ເລີຍ ດຽວຊິຜ່າໃຫ້ເບິ່ງໝາກໜຶ່ງເລີຍ ໝາກໃຫຍ່ໆນີ້ເນາະ ເອົາຜ່າໝາກໃຫຍ່ໆນີ້ເລີຍເດີ້. ຈະພາໃຫ້ເບິ່ງ ຊູມໃກ້ໆ ຊູມແມ່ ຊູມເອົາເດີ້ ກຽມຊິຜ່າເນາະ ວ່າເບິ່ງທາງໃນມັນຊິເປັນຈັ່ງໃດ ມັນຄືໝາກອຶບໍ່ເນາະ ແຕງໂມ. ເບິ່ງເດີ້ ໂອ້ ເປັນຕາກິນເລີຍທຸກຄົນເນາະ ເຫັນບໍ່ ແຕງໂມນີ້ ປາໂທ້ ເປັນຕາກິນຂະໜາດ ຄ້າຍຄືກັບໝາກອຶເລີຍ ແຕ່ວ່າມີຫຼາຍຄົນກິນໄດ້ ແຕ່ກໍບໍ່ເປັນຫຍັງເນາະ ເຮົາກິນໄດ້ ແບບເຮົາຕ້ອງໄດ້ແຊ່ນ້ຳເກືອ ເພາະວ່າເນື່ອງຈາກວ່າທາງແຟັກເນາະ ໄດ້ພົ່ນຢາຫຼາຍຄັ້ງເນາະ ທາງບໍລິສັດເຮົາພົ່ນຢາຫຼາຍຄັ້ງນີ້ ຖ້າວ່າເຮົາຊິກິນມາປຸງເປັນອາຫານນີ້ ເຮົາຕ້ອງໄດ້ແຊ່ນ້ຳເກືອປະມານ 10 ນາທີ 20 ນາທີ ແຊ່ກັບປອກເປືອກອອກກໍໄດ້ ຫຼືວ່າແບບຢາກກິນທັງເປືອກກໍບໍ່ເປັນຫຍັງນະ ແຕ່ຕ້ອງແຊ່ນ້ຳເກືອ ເຮັດແບບນີ້ແລ້ວແຊ່ນ້ຳເກືອ ມັນຍິ່ງເປັນການດີ ແລ້ວມາກິນ ມັນວ່າ ເຂົາເຈົ້າວ່າຂົມໜ້ອຍໜຶ່ງ ຂົມນິດໆນີ້ເນາະ ແບບນີ້ເລີຍ ໝາກໂມເດີ້ ໝາກໂມ ເທື່ອນີ້ກໍແມ່ນເປັນເທື່ອທີ່ໃກ້ໆຈະເລືອກໝາກແລ້ວເນາະ ເພາະວ່າໄປເດັດຍອດ ໄປເດັດອັນໂຕທີ່ວ່າກ້າງມັນແຕກອອກຫັ້ນນະເນາະ ເຮົາຈະເດັດ ເດັດ ເດັດ ເດັດແຕ່ຕົ້ນຈະລົດປາຍ ແລ້ວກະຈົ່ງໄວ້ປະມານຢູ່ຫ່າງຈາກຕົ້ນມັນເນາະ ຫ່າງຈາກຕົ້ນມັນອອກມາປະມານຢູ່ແມັດ 40 ເນາະ ເລີຍແມັດ 40 ໄປນີ້ແມ່ນເຮົາຈະຈົ່ງໝາກເລີຍບາດນີ້ ແລ້ວໜ້າຈະເປັນທ້າຍໆເດືອນນີ້ນີ້ຈະເລືອກໝາກແລ້ວທຸກຄົນເນາະ ຈະເລືອກໝາກໄວ້ປະມານຢູ່ຈັກສີ່ໝາກເນາະ ສີ່ໝາກ ແລ້ວກໍຈົ່ງໄວ້ ແລ້ວກໍຈະໄປເລືອກບ່ອນສຸດທ້າຍທີ່ໝາກແຕງໂມໃຫຍ່ເນາະ ໝາກແຕງໂມໃຫຍ່ແບບໃກ້ຈະສົມບູນແລ້ວ ເຂົາເຈົ້າຈະໄປເລືອກອີກເທື່ອໜຶ່ງ ວ່າຈະເອົາໝາກຫຍັງ ໝາກໃດໄວ້ ຢູ່ໃນເຄືອໜຶ່ງຕ້ອງມີໝາກດຽວເທົ່ານັ້ນເນາະ ໝາກໂມໝາກດຽວເທົ່ານັ້ນເລີຍເນາະ ໃນເຄືອໜຶ່ງ. ຝາກທຸກຄົນເນາະ ສຳລັບທີ່ວ່າຄົນໃດທີ່ຢາກຮູ້ວ່າໝາກແຕງໂມຢູ່ທີ່ບ້ານໜອງປາ ເມືອງຮຸ້ນ ແຂວງອຸດົມໄຊ ທາງແຟັກມາຢູ່ນີ້ນີ້ ມັນໃຫຍ່ສ່ຳໃດແລ້ວເນາະ ສ່ຳນີ້ເລີຍ ພໍດີເດືອນມື້ນີ້ເລີຍ.